ຖຽງນາຂອງເຮົາເນາະ ກະຖືວ່າສະດວກສະບາຍຢູ່ພີ່ນ້ອງ ເພາະວ່າແຖວນີ້ກະຄ່ອນຂ້າງມີນ້ຳໃຊ້ທີ່ວ່າສະດວກສະບາຍພີ່ນ້ອງ. ນີ້ຢູ່ທາງຂ້າງຖຽງນາກະເປັນບ່ອນນ້ຳໃຊ້ພີ່ນ້ອງເນາະ ນ້ຳທີ່ວ່າເຮົາປ່ອຍອອກມາຈາກຮ່ອງລະບາຍ ບ່ອນເຮົາໃສ່ນາພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເນາະ ເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມເດີພີ່ນ້ອງ. ມື້ນີ້ມາພົບມາພໍ້ກັບພີ່ນ້ອງເຮົາທາງບ້ານ ກະຊິພາພີ່ນ້ອງເຮົາມາກ່ຽວເຂົ້ານາພີ່ນ້ອງ ເພາະວ່າຍາມນີ້ກະຄືເປັນລະດູການເກັບກ່ຽວຜົນຜະລິດເຂົ້ານາພີ່ນ້ອງ. ເຮົາກະຊິພາພີ່ນ້ອງເຮົາໄປກ່ຽວເຂົ້າເນາະ ເພາະວ່າຊ່ວງນີ້ກະແດດກະເລີ່ມອອກແລ້ວພີ່ນ້ອງເນາະ ເພາະວ່າຊ່ວງນີ້ເຂົ້າກະສຸກເຕັມທີ່ແລ້ວພີ່ນ້ອງເນາະ. ເຮົາກະຊິພາພີ່ນ້ອງເຮົາໄປກ່ຽວ ກະໜ້າຈະປະມານ 2 ວັນ ກະໜ້າຈະເສັດສິ້ນພີ່ນ້ອງເນາະ. ເອົາເປັນວ່າຕອນນີ້ເຮົາກະຊິພາພີ່ນ້ອງເຮົາໄປເບິ່ງວິທີການກ່ຽວເຂົ້າແບບບ້ານໆ ພີ່ນ້ອງ ແບບວິຖີຊີວິດຂອງຄົນລາວທີ່ວ່າຢູ່ໃນຊົນນະບົດຊິເປັນຈັ່ງໃດ ກະໄປເບິ່ງນຳກັນເລີຍພີ່ນ້ອງເນາະ. ພີ່ນ້ອງ ອັນນີ້ກະຄືອຸປະກອນທີ່ວ່າເຮົາຈະໃຊ້ໃນການກ່ຽວເຂົ້າພີ່ນ້ອງເນາະ ກະຄືໄຊກ່ຽວພີ່ນ້ອງເນາະ. ເຮົາກະຈະອາໄສກ່ຽວຈັ່ງຊີ້ເນາະ ຍັງໃຊ້ຊີວິດແບບວິທີການເກັບກ່ຽວແບບດັ້ງເດີມພີ່ນ້ອງ ແບບສະໄຕພື້ນບ້ານຂອງເຮົາເນາະ. ເຮົາກະຊິໃສ່ກ່ຽວ ແລ້ວກະກ່ອນເຮົາຈະໃສ່ກ່ຽວນັ້ນ ເຮົາກະຕ້ອງໃສ່ລັບກ່ຽວພີ່ນ້ອງ ເພື່ອໃຫ້ມັນເຂົ້າດີເນາະ ເວລາເຮົາກ່ຽວເຂົ້າມັນຈຶ່ງສະບາຍເນາະ ແລ້ວກະມັນກະຊິງ່າຍແດ່ ເວລາມັນເຂົ້າດີເນາະ. ຖ້າວ່າອຸປະກອນຂອງເຮົາມັນບໍ່ດີຈັ່ງຊີ້ ເຮົາກະເຮັດໃຫ້ວຽກຂອງເຮົາມັນແລ້ວຊ້າເນາະ. ຖ້າວ່າອຸປະກອນຂອງເຮົາມັນເຂົ້າດີ ສະດວກສະບາຍຈັ່ງຊີ້ ກະຊິເຮັດໃຫ້ໜ້າວຽກຂອງເຮົາຫັ້ນປະສົບຜົນສຳເລັດໄວພີ່ນ້ອງ. ແລ້ວກະຕອນນີ້ເນາະ ເຮົາກະຊິຂໍອະນຸຍາດເນາະ ລັບກ່ຽວຂອງເຮົາໃຫ້ມັນເຂົ້າດີກ່ອນເນາະພີ່ນ້ອງ ແລ້ວຈຶ່ງພົບກັນໃໝ່ຢູ່ໃນໄຮ່ນາເນາະພີ່ນ້ອງ ຢູ່ໃນບ່ອນທີ່ເຮົາຊິກ່ຽວເຂົ້າເລີຍພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເຮົາກະໄດ້ມາຮອດຈອດເຖິງບ່ອນທີ່ວ່າເຮົາຊິເລີ່ມເກັບກ່ຽວກັນແລ້ວພີ່ນ້ອງ. ນີ້ ເຂົ້າແຖວນີ້ກະລົ້ມໝົດພີ່ນ້ອງ ເພາະວ່າມັນກາຍຍາມແກ່ຍາມກ່ຽວແລ້ວພີ່ນ້ອງ ມັນແກ່ເກີນໄປ. ນີ້ ແຖວທາງເຮົາໄປນີ້ກະ ຄັນນານີ້ກະຖືວ່າແຫ້ງໝົດເລີຍພີ່ນ້ອງ. ເອົາພີ່ນ້ອງ ຕອນນີ້ເຮົາກະຊິໄດ້ເລີ່ມເກັບກ່ຽວເຂົ້າແລ້ວພີ່ນ້ອງ. ກະຈຳນວນແຮງງານກະສາມສີ່ຄົນພີ່ນ້ອງ ເຮົາກະຊິເລີ່ມເກັບເລີຍ. ເອົາເນາະພີ່ນ້ອງ ຕອນນີ້ເຮົາກໍໄດ້ກ່ຽວເຂົ້າໄປແລ້ວສາມໄຮ່ພີ່ນ້ອງເນາະ ກໍຖືວ່າເມື່ອຍສົມຄວນພີ່ນ້ອງ ເພາະວ່າກະກ່ອນຊິແລ້ວໄຮ່ໜຶ່ງກະ ປາດໂທ້ ໃຊ້ເວລາກະດົນສົມຄວນພີ່ນ້ອງເນາະ. ຕອນນີ້ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ບ່ອນທີ່ວ່າເຮົາກ່ຽວ ວ່າຊິໄດ້ໜ້ອຍຫຼືວ່າໄດ້ຫຼາຍເນາະ ເມັດເຂົ້າຊິງາມບໍ່ ຫຼືວ່າເມັດເຂົ້າຊິບໍ່ງາມເນາະ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນເລີຍພີ່ນ້ອງເນາະ. ເອົາເນາະພີ່ນ້ອງ ແຖວນີ້ກະຄືແຖວທີ່ວ່າເຮົາໄດ້ເກັບກ່ຽວຜົນຜະລິດເຂົ້ານາຂອງເຮົາແລ້ວພີ່ນ້ອງເນາະ. ເຮົາກະຊິໄດ້ເກັບກ່ຽວໄວ້ເປັນບ່ອນຈັ່ງຊີ້ເນາະ ເພື່ອຕາກແດດໄວ້ພີ່ນ້ອງ ເພາະວ່າຍາມນີ້ກະມີແດດອອກແລ້ວພີ່ນ້ອງເນາະ ເໝາະແກ່ການເກັບກ່ຽວ. ເຮົາກະຊິໄດ້ຕາກແດດເພື່ອບໍ່ໃຫ້ເຂົ້າຂອງເຮົາມັນບູດເນາະ. ນີ້ສັງເກດເບິ່ງກະຫຼາຍເຕີບຢູ່ ນີ້ ກ່ຽວປະກ່ຽວປະເປັນບ່ອນຈັ່ງຊີ້ເນາະ. ອີກສອງສາມມື້ເນາະ ເຮົາກະຊິໄດ້ເອົາມາກອງໄວ້ເປັນບ່ອນພີ່ນ້ອງ ເພາະວ່າຄັນເຮົາຊິຕີເຮົາກະບໍ່ທັນເນາະ ຄາເຂົ້າໄຮ່ແດ່ເນາະ. ຫຼັງຈາກກ່ຽວໄວ້ເຮົາກະຊິຕາກແດດ ຫຼັງຈາກຕາກແດດແລ້ວເຮົາກະຊິໄປຮູດເຂົ້າໄຮ່ເນາະ. ຫຼັງຈາກຮູດເຂົ້າໄຮ່ສຳເລັດ ເຮົາຈຶ່ງກັບມາຕີພີ່ນ້ອງເນາະ ຈຶ່ງກັບມາປັ່ນເຂົ້າອີກເນາະ. ເຮົາແຖວນີ້ກະຄືວ່າສຳລັບບ່ອນທີ່ວ່າເຮົາເກັບກ່ຽວແລ້ວເນາະ ສ່ວນຟາກນີ້ກະຄືບ່ອນທີ່ເຮົາຍັງບໍ່ທັນໄດ້ເກັບກ່ຽວເທື່ອ. ກະຊິສັງເກດເບິ່ງເມັດເຂົ້າຮວງເຂົ້າພີ່ນ້ອງ ງາມຢູ່. ຊ່ວງນີ້ກະ ປ້າ ພີ່ນ້ອງ ສະອອນເນາະ ມີລົມພັດວອຍໆ ເຢັນດີ. ແລ້ວກະຕອນນີ້ເນາະ ເຮົາກະຊິພາພີ່ນ້ອງເຮົາກັບໄປຢູ່ຖຽງນາພີ່ນ້ອງເນາະ ໄປແຕ່ງຢູ່ຄົວກິນ ເພາະວ່າພໍ່ກັບລູກຊາຍເນາະ ພໍ່ຂອງບ່າວແພງກັບລູກຊາຍກະ ພໍ່ກໍເອົາລູກຊາຍຢູ່ຖຽງນາ ແລ້ວກະແຕ່ງຢູ່ຄົວກິນຖ້າ ສ່ວນແມ່ ແລ້ວກະເມຍຂອງບ່າວແພງກັບບ່າວແພງກະໄດ້ເກັບກ່ຽວເຂົ້ານາພີ່ນ້ອງ. ເຮົາກະຊິພາພີ່ນ້ອງເຮົາກັບໄປເບິ່ງບໍລິເວນອ້ອມຮອບແຖວຖຽງນາພີ່ນ້ອງ. ເຮົາກະຊິໄດ້ແຕ່ງຢູ່ຄົວກິນເນາະ ບໍ່ຮູ້ວ່າຂອງກິນສຸກແລ້ວຫຼືບໍ່ເນາະ ກະລໍຖ້າລໍເບິ່ງນຳກັນພີ່ນ້ອງ. ເຮົາກະຊິໄດ້ກິນເຂົ້າກິນນ້ຳຕອນທ່ຽງ ຫຼັງຈາກກິນເຂົ້າກິນນ້ຳແລ້ວກະຊິໄດ້ກ່ຽວເຂົ້າຕໍ່ພີ່ນ້ອງເດີ. ສ່ວນແຖວນີ້ພີ່ນ້ອງກະຄືບໍລິເວນຖຽງນາພີ່ນ້ອງ ກະມີນ້ຳລິນທີ່ວ່າຕົກເຢັນສະບາຍ ເຮົາຊິໃຫ້ພີ່ນ້ອງໄດ້ເບິ່ງ. ເອົາເນາະພີ່ນ້ອງ ຕອນນີ້ກະຊິຣີວິວພາບບັນຍາກາດຖຽງໄຮ່ ບໍ່ແມ່ນເນາະ ຖຽງນາຂອງເຮົາເນາະ ກະຖືວ່າສະດວກສະບາຍຢູ່ພີ່ນ້ອງ ເພາະວ່າແຖວນີ້ກະຄ່ອນຂ້າງມີນ້ຳໃຊ້ທີ່ວ່າສະດວກສະບາຍພີ່ນ້ອງນີ້. ຢູ່ທາງຂ້າງຖຽງນາກະເປັນບ່ອນນ້ຳໃຊ້ພີ່ນ້ອງເນາະ ນ້ຳທີ່ວ່າເຮົາປ່ອຍອອກມາຈາກຮ່ອງລະບາຍ ບ່ອນເຮົາໃສ່ນາພີ່ນ້ອງເນາະ ກະຕໍ່ເປັນນ້ຳລິນໃສ່ຈັ່ງຊີ້ພີ່ນ້ອງ ວ້າ ຮູ້ສຶກວ່າເຢັນສະບາຍເນາະ. ເຮົາກະໃຊ້ໃນການລ້າງຖ້ວຍລ້າງບ່ວງເນາະ. ສຳລັບບ່ອນແຕ່ງຢູ່ຄົວກິນເນາະ ນ້ຳທີ່ວ່າແຕ່ງຢູ່ຄົວກິນ ເຮົາກະໄປຕັກຢູ່ນ້ຳບໍ່ຢູ່ເທິງພຸ້ນເນາະພີ່ນ້ອງ. ສ່ວນບ່ອນນີ້ກະຄືນ້ຳໃຊ້ພີ່ນ້ອງເນາະ ໃຊ້ລ້າງຕີນລ້າງມື ທຳຄວາມສະອາດເນາະ ບ່ວງຖ້ວຍຕ່າງໆ ກະຮູ້ສຶກວ່າສະບາຍດີພີ່ນ້ອງ ເພາະວ່າທາງຂ້າງນີ້ກະເປັນຖຽງນາເນາະ. ສ່ວນບ່ອນນີ້ກະຄືເປັນບ່ອນນ້ຳໃຊ້ພີ່ນ້ອງນີ້ ກະຮູ້ສຶກວ່າເຢັນສະບາຍແບບສະໄຕບ້ານນາພີ່ນ້ອງເນາະ. ແຕ່ເປັນພາບບັນຍາກາດທີ່ວ່າຄັກຂະໜາດເລີຍ ສຳລັບຄົນໃນຊົນນະບົດຂອງລາວເຮົາພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ກະຊິໃຫ້ເບິ່ງບ່ອນແຕ່ງຢູ່ຄົວກິນພີ່ນ້ອງ ແບບຢູ່ງ່າຍກິນງ່າຍ. ເອົາເນາະພີ່ນ້ອງ ຕອນນີ້ເຮົາກະມາກິນເຂົ້າກິນນ້ຳແລ້ວເນາະ ເຮົາກະຊິໄດ້ມາກ່ຽວເຂົ້າຕໍ່ພີ່ນ້ອງ ເພາະວ່າຊ່ວງນີ້ເນາະ ແດດມັນອອກຢູ່ເນາະ ແຕ່ວ່າມັນບໍ່ຮ້ອນພີ່ນ້ອງ ມັນມີລົມ ແລ້ວກະລົມເຢັນໆ ພີ່ນ້ອງ. ເຮົາກະຊິພາພີ່ນ້ອງເຮົາຍ່າງໄປຫາບ່ອນທີ່ເຮົາຊິເລີ່ມກ່ຽວເຂົ້າເນາະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເຮົາກະໄດ້ມາຮອດບ່ອນທີ່ເຮົາຈະເກັບກ່ຽວເຂົ້າແລ້ວພີ່ນ້ອງ. ເອົາພີ່ນ້ອງເນາະ ຕອນນີ້ການກ່ຽວເຂົ້າກະມາຮອດເວລາຕອນແລງແລ້ວເນາະ ແຕ່ວ່າເຮົາກະຍັງບໍ່ແລ້ວເທື່ອພີ່ນ້ອງ ໜ້າວຽກຂອງເຮົາໄຮ່ນີ້ກະຍັງໜ້ອຍໜຶ່ງເນາະ ແພງກັບເມຍກະຊິໄດ້ຊຳໃຫ້ມັນແລ້ວເນາະ ກ່ອນຊິກັບບ້ານ ເພາະວ່າພໍ່ແມ່ກັບລູກຊາຍຂອງບ່າວແພງກັບເມຍກະໄດ້ກັບບ້ານແລ້ວເນາະ ຍັງແຕ່ສອງຜົວເມຍກະຊິກ່ຽວໃຫ້ມັນແລ້ວໄຮ່ນີ້ ແລ້ວກະຈຶ່ງຊິໄດ້ກັບພັກຜ່ອນເນາະ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ວ່າຍັງໜ້ອຍຫຼືວ່າຫຼາຍສ່ຳໃດ ກະໄປເບິ່ງນຳກັນເລີຍພີ່ນ້ອງ. ກະຍັງບໍ່ຫຼາຍຢູ່ເນາະພີ່ນ້ອງ ກະຍັງໜ້ອຍໜຶ່ງ ຊິໃຫ້ພີ່ນ້ອງເຮົາໄດ້ເບິ່ງນີ້ ສັງເກດເບິ່ງກະຍັງໜ້ອຍໜຶ່ງເນາະ ເພາະຟາກນີ້ເຮົາກະກ່ຽວມາຮອດໃກ້ເຄິ່ງແລ້ວພີ່ນ້ອງ. ເຂົ້າກະຖືວ່າງາມດີຢູ່ເນາະພີ່ນ້ອງ ເມັດເຕັມດີຢູ່. ສ່ວນຟາກນັ້ນເມຍກໍກ່ຽວສ່ວນລຸ່ມເນາະ ສ່ວນຂ້ອຍກໍກ່ຽວຟາກເທິງ. ກະຮູ້ສຶກວ່າເຈັບແອວພີ່ນ້ອງເນາະ ເພາະວ່າເຮົາກະບໍ່ໄດ້ກ່ຽວດົນເນາະ ຄັ້ງແລກຂອງປີສຳລັບມື້ນີ້ ກະຮູ້ສຶກວ່າຍັງເຈັບແອວຢູ່ ຍັງບໍ່ຊິນເຄີຍກັບການກ່ຽວເຂົ້າເທື່ອເນາະພີ່ນ້ອງ. ມື້ອື່ນມື້ຮືມື້ຕໍ່ໆໄປ ມັນກະຊິດີຂຶ້ນນະ. ເອົາເນາະພີ່ນ້ອງເນາະ ສຳລັບການມາກ່ຽວເຂົ້າມື້ແລກແຫກໝານຂອງປີນີ້ເນາະ ໃນນາຂອງເຮົາ ກະຖືວ່າມື້ນີ້ກະ ເຮົາກະຊິໄດ້ໂຈະສ່ຳນີ້ກ່ອນເນາະພີ່ນ້ອງ ເພາະວ່າເຮົາກະກ່ຽວເຂົ້າມື້ນີ້ກະໄດ້ບໍ່ໄດ້ຫຼາຍພີ່ນ້ອງ ໄດ້ແຕ່ຫົກໄຮ່ພີ່ນ້ອງ ກະຖືວ່າຍັງຢູ່ໃນ 10 ປາຍໄຮ່ພີ່ນ້ອງ. ມື້ອື່ນມື້ຮືເຮົາກະຊິມາກ່ຽວຕໍ່ເນາະ ເພາະວ່າມື້ນີ້ຕາເວັນກໍກຳລັງຊິຕົກດິນແລ້ວພີ່ນ້ອງ ຮອດຄ່ອຍຄ່ຳລົງແລງ ເຮົາກໍຊິໄດ້ເມືອບ້ານເມືອເຮືອນເນາະ ກັບບ້ານກັບຊ່ອງ. ມື້ອື່ນມື້ຮືມື້ຕໍ່ໆໄປກະຈຶ່ງໄດ້ມາສືບຕໍ່ໃໝ່ພີ່ນ້ອງເນາະ. ຕອນນີ້ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຢູ່ໃນນາບ່ອນທີ່ວ່າເຮົາກ່ຽວເນາະ ກະຊິເປັນຈັ່ງໃດ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍເນາະພີ່ນ້ອງ. ເອົາເນາະພີ່ນ້ອງ ສ່ວນອັນນີ້ກໍຄືບ່ອນທີ່ວ່າເຮົາເກັບກ່ຽວແລ້ວພີ່ນ້ອງ ສັງເກດກໍເບິ່ງແຕ່ກອງເຂົ້າພີ່ນ້ອງເນາະ ບ່ອນທີ່ວ່າເຮົາກ່ຽວແລ້ວກໍກອງໄວ້ເນາະ. ຫຼັງຈາກມັນແຫ້ງແລ້ວ ເຮົາກໍຊິເອົາມາກອງໄວ້ ຫຼັງຈາກກອງແລ້ວເນາະ ເຮົາກໍຊິໄດ້ມາປັ່ນມາໂມ່ມາຕີເຂົ້າເນາະພີ່ນ້ອງ. ສັງເກດເບິ່ງພາບບັນຍາກາດ ເວລາຄ່ອຍຄ່ຳລົງແລງ ຕາເວັນກຳລັງຊິຕົກດິນເນາະ. ຊ່ວງນີ້ພາບບັນຍາກາດກໍຄ່ອນຂ້າງດີພີ່ນ້ອງ ເພາະວ່າເປັນລະດູການທີ່ວ່າເຂົ້າຮອດລະດູໜາວແລ້ວພີ່ນ້ອງ. ພາບບັນຍາກາດກະເຮັດໃຫ້ເຮົາຮູ້ສຶກເຢັນສະບາຍເນາະ ຕາມສະໄຕບ້ານນອກບ້ານນາ ໃນຊົນນະບົດລາວເໜືອເດີພີ່ນ້ອງ. ນາກະຢູ່ບົນດອຍພີ່ນ້ອງເນາະ ນາຄັນໄດຢູ່ບົນດອຍ. ກະຊິປະມານນີ້ເນາະພີ່ນ້ອງ ສຳລັບວຽກຂອງເຮົາພາຍໃນມື້ນີ້ເນາະ. ມື້ອື່ນມື້ຮືເຮົາຈຶ່ງໄດ້ມາສືບຕໍ່ເນາະພີ່ນ້ອງ ກະຍັງຫຼາຍຢູ່ເນາະ ພໍດີແລ້ວສ່ວນໜຶ່ງເນາະ ຍັງສອງສ່ວນນີ້. ເອົາເນາະພີ່ນ້ອງ ສຳລັບການມາເຮັດວຽກຂອງເຮົາພາຍໃນມື້ນີ້ ກະຊິໄດ້ໂຈະສ່ຳນີ້ກ່ອນເນາະ. ມື້ອື່ນມື້ຮືມື້ຕໍ່ໆໄປ ກະຊິໄດ້ມາສືບຕໍ່ພີ່ນ້ອງ. ແລ້ວສຸດທ້າຍນີ້ກະຂໍຝາກຊ່ອງອີກຄືເກົ່າຄືເດີມຫັ້ນແຫຼະພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລະກະພີ່ນ້ອງຝັ່ງເມກາເນາະ ທີ່ວ່າໄດ້ເຫັນຄລິບຂອງເຮົາແລ້ວເນາະ ຮູ້ສຶກຄິດຮອດບ້ານເກີດເມືອງນອນ ຄິດຮອດວິຖີຊີວິດແບບບ້ານນອກບ້ານນາຈັ່ງຊີ້ ກະຢ່າລືມເນາະ ເຂົ້າໄປເບິ່ງຢູ່ໃນຊ່ອງຂອງເຮົາ ແລະກະຢ່າລືມກົດໄລກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງເນາະ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ກະຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງເນາະ ບາຍ.